ສະບາຍດີ, ຄລິບນີ້ເປັນການລົງທຶນເນາະ, ໃຜທີ່ວ່າຢາກຈະເປັນສາຍຟຣີເລື່ອນຜ່ານໄດ້ເດີ. ຄລິບນີ້ຄືການລົງທຶນຈາກການຊື້ການຂາຍ, ຊື້ຖືກແລ້ວໄປຂາຍແພງ, ຂາຍແພງແລ້ວກັບມາຊື້ຖືກເນາະ. ກໍຈະເປັນພວກນີ້ນະ, ໃຜທີ່ເຄີຍເຫັນເປັນກາບຂຶ້ນໆລົງໆ ຄືເທຣດນະ. ສະນັ້ນຢູ່ໃນຄລິບນີ້ຄືການມາໃຫ້ສັນຍານເທຣດ. ຫາກວ່າໃຜຕ້ອງການອິນດິເຄເຕີທີ່ບອກຈຸດວ່າບາຍນະ ແລ້ວກໍບອກຈຸດໃຫ້ແຕ່ລະຄົນເຊລແບບນີ້ ສາມາດຊື້ໄດ້ເດີ ສາມາດສັ່ງຊື້ໄດ້ນະ. ຕອນນີ້ຂ້າພະເຈົ້າກໍສັ່ງຊື້ມານຳກັນນະ, ຂ້າພະເຈົ້າກໍໃຊ້ງານມາແລ້ວປີກວ່ານະ, ຖືວ່າຄຸ້ມຄ່ານະ. ຕອນນີ້ຂ້າພະເຈົ້າກຳລັງເບິ່ງຢູ່ໃນ ADA ນະ, ສະກຸນກໍເປັນສະກຸນ ADA ນະ. ແລ້ວກໍທາມເຟຣມຄືຈຸດນີ້ ສາມາດເລືອກເບິ່ງວ່າຈະເບິ່ງຢູ່ໃນທາມເຟຣມເທົ່າໃດນະ. ຄັນຖ້າວ່າເບິ່ງຢູ່ໃນໂທລະສັບເນີ້ຍ ເບິ່ງທາມເຟຣມໄດ້ຢູ່ທີ່ 1 ນາທີເດີ, ທາມເຟຣມໄດ້ 1 ນາທີນະ. ນີ້ 1 ນາທີຂຶ້ນເມືອນະ, ສາມາດເບິ່ງໄດ້ທາມເຟຣມ 1 ນາທີຂຶ້ນເມືອນະ. ໃຜທີ່ຈະເບິ່ງຢູ່ໃນໂທລະສັບກໍໄດ້ ຫຼືວ່າຢູ່ໃນຄອມພິວເຕີກໍດີເດີ. ຕອນນີ້ ຄາດາໂນນະ ADA ນະ, ສະກຸນ ADA ນະ, ສະກຸນ ADA ເນີ້ຍອອກສັນຍານວ່າເຊລນະ, ເຊລຢູ່ໃນທາມເຟຣມ 30 ນາທີ ແລ້ວກໍ 15 ນາທີນະ, 15 ນາທີກໍວ່າເຊລນະ. ຖ້າວ່າມາເບິ່ງຢູ່ໃນທາມເຟຣມ 1 ຊົ່ວໂມງ 1 ຊົ່ວໂມງກໍບອກວ່າເຊລນະ, ກໍບອກວ່າເຊລ. ສະນັ້ນ ຂ້າພະເຈົ້າຕ້ອງການຂາຍນະ, ຂາຍອອກເນີ້ຍ ກໍເປັນເງິນຈິງຂອງເຮົາທີ່ເຮົາມີຢູ່ນະ. ເປັນເງິນຈິງຂອງເຮົາທີ່ເຮົາມີຢູ່. ຕອນນີ້ຂ້າພະເຈົ້າມີ ADA ນະ ຢູ່ທີ່ 414 ຫຼຽນນະ, ກໍມີມູນຄ່າເທົ່າກັບ 530 ດອນລານະ, 530 ດອນລາ. ຄັນຖ້າວ່າຕ້ອງການຂາຍ ກໍພຽງແຕ່ມາຕັ້ງລາຄາທີ່ຈະຂາຍນະ. ສົມມຸດວ່າຂ້າພະເຈົ້າຕ້ອງການຕັ້ງລາຄາຂາຍຢູ່ທີ່ລະດັບລາຄາ 1.28 ນະ, 1.28 ນະ, ແລ້ວກໍເລື່ອນຂຶ້ນເມືອຂາຍອອກທັງໝົດນະ, ຂາຍອອກທັງໝົດນະ, ກໍໄດ້ 531 ກໍກົດຂາຍອອກໄປ ປຶບ ກົດຂາຍແບບນີ້ ຫາກວ່າລາຄາຍັງບໍ່ຮອດນະ, ລາຄາຍັງບໍ່ຮອດ ອໍເດີທີ່ເຮົາສັ່ງຊື້ສັ່ງຂາຍກໍຈະຍັງຢູ່ແບບນີ້ ເປັນອໍເດີໜຶ່ງແບບນີ້ນະ, ແລ້ວກໍຈະເປັນ 0% ເພາະວ່າຍັງບໍ່ທັນຂາຍອອກເທື່ອນະ. ແລ້ວຖ້າວ່າລາຄາເນີ້ຍໄປຕຳຮອດລາຄາທີ່ຕົນເອງຕັ້ງເນາະ, ຄືຂ້າພະເຈົ້າຕັ້ງຢູ່ທີ່ 1.28 ນະ, ມັນຕ້ອງໄປຮອດ 1.28 ນະ. ນີ້ ຕົວຂອງຂ້າພະເຈົ້າຕັ້ງຄືຕົວນີ້ນະ 1.28 ນະ. ຖ້າວ່າເຂົາຊື້ຜ່ານໄປລຽບຮ້ອຍປຶບ ນີ້ລາຄາກາຍປຶບ ລາຄາຢູ່ນີ້ມັນກາຍປຶບ ກໍສະແດງວ່າອໍເດີທີ່ເຮົາສັ່ງຂາຍອອກໄປກໍຈະເປັນການຂາຍອອກໄປລຽບຮ້ອຍນະ. ເມື່ອຂາຍອອກໄປລຽບຮ້ອຍເນີ້ຍ ສາມາດມາເບິ່ງອໍເດີທີ່ເຮົາຂາຍອອກໄປລຽບຮ້ອຍຢູ່ທີ່ນີ້ນີ້ ກໍຈະສາມາດເບິ່ງວ່ານີ້ ອໍເດີເນີ້ຍຂາຍອອກໄປລຽບຮ້ອຍແລ້ວ 100% ແລ້ວເນາະ. ແລ້ວຄ່າທຳນຽມໃນການຂາຍຄັ້ງນີ້ເນີ້ຍ ໄດ້ເສຍຢູ່ທີ່ 0.5 ດອນລານະ, 0.5 ດອນລາ ຂາຍໃນລາຄາຕົວນີ້ ຈຳນວນເທົ່ານີ້ນະ, ກໍຈະໄດ້ຮັບຈຳນວນຫຼຽນທັງໝົດມາເທົ່າໃດ ກໍຄືຢູ່ນີ້ 531 ດອນລານະ. ຫຼັງຈາກທີ່ເຮົາມີທຳການຂາຍອອກໄປນະ, ທຳການຂາຍອອກໄປຢູ່ໃນລາຄາ 1.28 ນະ, ຖ້າມັນມີການຂຶ້ນກັບໄປເລັກນ້ອຍ ເປັນປະມານນີ້ນະ, ນີ້ມັນກໍມີການຂຶ້ນກາຍນະ, ຂຶ້ນກາຍກໍບໍ່ເປັນຫຍັງເດີ. ຕອນນີ້ມີຢູ່ສອງວິທີນະ, ວິທີໜຶ່ງຄືລໍໃຫ້ມັນລົງມາຕ່ຳກວ່າ ແລ້ວກໍກັບຊື້ໃໝ່ນະ. ອັນທີສອງກໍຄືເທຣດນະ, ເທຣດຟິວເຈີນະ, ຟິວເຈີນະ ເປັນການຊັອດ. ຄັນຖ້າວ່າຂາຍອອກໄປແລ້ວນະ, ຫຼັງຈາກຂາຍອອກໄປແລ້ວ ຄິດວ່າມັນຈະລົງ ກໍມີການຊັອດມານະ, ມີການຊັອດລົງມາ. ຫຼືອັນທີສາມກໍຄືໄປຫາຫຼຽນອື່ນຊື້ນະ, ໄປບາຍຫຼຽນອື່ນ, ໄປບາຍຫຼຽນອື່ນນະ. ແຕ່ຕອນນີ້ທຸກຄົນບໍ່ຕ້ອງຫ່ວງເດີ, ສາມາດມາເບິ່ງທີ່ສັນຍານທີ່ຕົນເອງມີຢູ່ນະ. ຄືຕອນນີ້ຂ້າພະເຈົ້າໃຊ້ອິນດິເຄເຕີຕົວນີ້ນະ, ກໍລໍຢູ່ນະ. ກໍຕ້ອງລໍນະ. ນີ້ເບິ່ງຢູ່ໃນ 1 ນາທີເນີ້ຍ ມັນບອກວ່າຊື້ຢູ່ນີ້, ນັ້ນແຫຼະເປັນຈຸດທີ່ໃຫ້ມັນຂຶ້ນໜ້ອຍໜຶ່ງນະ, ໃຫ້ມັນຂຶ້ນໜ້ອຍໜຶ່ງ. ແຕ່ຖ້າວ່າມາເບິ່ງຢູ່ໃນທາມເຟຣມທີ່ໃຫຍ່ກວ່າ ຢ່າງເຊັ່ນ 5 ນາທີນີ້, 5 ນາທີຍັງບໍ່ອອກຊື້ນະ, ສະແດງວ່າມັນຂຶ້ນໄປເລັກນ້ອຍ, ອາດຈະມີການກັບລົງມາເທື່ອນະ. ສະນັ້ນກ່ອນທີ່ຈະຊື້ເນີ້ຍ ຕ້ອງເບິ່ງຢູ່ໃນທາມເຟຣມຢ່າງນ້ອຍສຸດຄື 5 ນາທີເດີ. 5 ນາທີຕ້ອງມີຄຳວ່າບາຍນະ. ຕ້ອງມີຄຳວ່າ buy ຈຶ່ງຈະຊື້ ຫຼືວ່າຈະເບິ່ງຢູ່ໃນ time frame ທີ່ໃຫຍ່ກວ່ານະ ເບິ່ງຢູ່ໃນ time frame 15 ນາທີກໍໄດ້ນະ ເບິ່ງໃນ time frame 15 ນາທີກໍ 15 ນາທີ ແລ້ວລໍຄຳວ່າ time frame 15 ນາທີ ລໍຄຳວ່າ buy ກ່ອນນະ ມີຄຳວ່າ buy ຈຶ່ງຈະຊື້ນະ ຈຶ່ງຈະກັບໄປຊື້ຄືນນະ. ອາດຈະມີການລົງມາຈຸດນີ້ ຫຼືວ່າຈຸດນີ້ກໍຕາມ ຖ້າວ່າອອກຄຳວ່າ buy ແບບນີ້ ກໍກັບຊື້ໄປຢູ່ໃນ time frame ທີ່ຕົນເອງເລືອກນະ. ຄືຕອນນີ້ຂ້າພະເຈົ້າໃຊ້ຢູ່ໃນ time frame M15 ນະ ເພາະວ່າອອກ sell ຢູ່ໃນຈຸດນີ້ນະ ຂ້າພະເຈົ້າກໍເລີຍວ່າໃຊ້ຢູ່ໃນ time frame M15 ລໍຈົນກວ່າມີຄຳວ່າ buy ຂ້າພະເຈົ້າກໍຈະກັບຄືນໄປຊື້ໃໝ່ນະ ກໍກັບໄປຊື້ຢູ່ໃນແອັບທີ່ຕົນເອງມີເງິນ ຫຼືວ່າຕົນເອງເທຣດຫັ້ນແຫຼະນະ. ນີ້ ຖ້າວ່າໄປຊື້ ສົມມຸດວ່າເມື່ອກີ້ຂ້າພະເຈົ້າມີຢູ່ 414 ນະ 414.9 ນະ ຖ້າວ່າມັນລົງມາຕ່ຳກວ່າເປັນປະມານນີ້ເນຍ ກໍກັບຊື້ຄືນໄປທັງໝົດເນຍ ກໍຈະໄດ້ຈຳນວນຫຼຽນຫຼາຍກວ່າເດີມນະ ເປັນ 442 ແລ້ວ ຫຼືວ່າຈຸດນີ້ເປັນເລກ 7 ເນຍ ນີ້ກໍຈະເປັນ 417 ກໍຈະຫຼາຍຂຶ້ນນະ ຈາກການຂາຍຢູ່ທີ່ 1.28 ເນຍ ກັບມາຊື້ຢູ່ທີ່ 1.27 ນີ້ ກໍຈະໄດ້ຈຳນວນຫຼຽນທີ່ເພີ່ມຂຶ້ນນະ ເປັນປະມານນີ້. ນີ້ຄືການເທຣດນະ. ການເທຣດນີ້ມັນຈະມີເທຣດແບບວ່າປັ້ນພອດໂຕນີ້ໃຫ້ມັນຫຼາຍຂຶ້ນນະ ໂຕນີ້ໃຫ້ມັນໃຫຍ່ຂຶ້ນ ຫຼືວິທີສອງກໍຄືປັ້ນໂຕນີ້ໃຫ້ມັນຫຼາຍຂຶ້ນນະ ປັ້ນສອງໂຕນະ ມີສອງວິທີ. ວິທີໜຶ່ງກໍຄືເຮັດໃຫ້ຕົວຫຼຽນ USDT ຫຼືວ່າ US ດອລລາໂຕນີ້ຫຼາຍຂຶ້ນນະ. ວິທີທີສອງກໍຈະເປັນການສະສົມຫຼຽນໂຕນີ້ໃຫ້ຫຼາຍຂຶ້ນເດີ ຂຶ້ນກັບວ່າແຕ່ລະຄົນຈະໃຊ້ແບບໃດນະ. ນີ້ຄືການຊື້ການຂາຍ. ຂ້າພະເຈົ້າຄິດວ່າສັນຍານຂອງຂ້າພະເຈົ້າເນຍກໍຄ່ອນຂ້າງດີນະ ຄ່ອນຂ້າງດີ ຄິດວ່າອາດຈະບໍ່ໄດ້ເສຍນະ ອາດຈະບໍ່ໄດ້ເສຍ. ບາງຄົນເນຍ ຄັນຖ້າວ່າບໍ່ມີສັນຍານນີ້ ມັນກໍຈະບໍ່ອອກ buy ຄິດວ່າມັນຈະຂຶ້ນແລ້ວກໍກັບໄປຊື້ໃນລາຄາທີ່ແພງກວ່າ ໃນລາຄາແພງກວ່າຕອນເຮົາຂາຍຫັ້ນນະ ອາດຈະເປັນການຫຼຸດທຶນເນາະ. ສະນັ້ນ ຂ້າພະເຈົ້າມີ indicator ໂຕນີ້ມາແນະນຳ ຫາກວ່າໃຜຢາກຈະໃຊ້ກໍຊື້ໃຊ້ເດີ ຂ້າພະເຈົ້າກໍຊື້ມາຄືກັນນະ. ເພາະວ່າລໍຈົນກວ່າ ຖ້າວ່າມັນຂຶ້ນ buy ຢູ່ໃນຈຸດນັ້ນເຖິງແລ້ວນະ ຖ້າວ່າມັນຂຶ້ນ buy ຢູ່ໃນຈຸດນັ້ນເຖິງ ກໍຈຳເປັນນະ ຕ້ອງໄດ້ຊື້ຄືນ ຫຼຸດທຶນໜ້ອຍໜຶ່ງກໍບໍ່ເປັນຫຍັງນະ. ແຕ່ຖ້າມັນຍັງບໍ່ອອກ buy ເລີຍ ກໍລໍໃຫ້ມັນລົງມາຈົນກວ່າມີຄຳວ່າ buy ແບບນີ້ເກີດຂຶ້ນຢູ່ໃນຈຸດໃດນະ ກໍກັບຊື້ໃໝ່ນະ. ໃຫ້ແຕ່ລະຄົນເລືອກໃນ time frame ວ່າແຕ່ລະຄົນເທຣດຢູ່ໃນ time frame ອັນໃດນະ. ສົມມຸດຂ້າພະເຈົ້າເນຍເລືອກຢູ່ໃນ time frame 15 ມີຄຳວ່າ sell ແລ້ວກໍຂາຍແລ້ວ ຕ້ອງເລືອກໃຊ້ຢູ່ໃນ time frame 15 ເໝືອນກັນນະ ຫຼືວ່າໃຊ້ຢູ່ໃນ time frame M5 ທີ່ນ້ອຍກວ່າລົງໜ້ອຍໜຶ່ງເທົ່ານັ້ນນະ ໃຫ້ອອກຄຳວ່າ buy ຈຶ່ງຈະກັບຊື້ຄືນອອກໄປນີ້. ຄັນຖ້າວ່າເບິ່ງຢູ່ໃນ time frame M5 ເນຍ ນີ້ ມັນເປັນແບບນີ້ ມັນອອກ sell ຢູ່ນີ້ນະ ມັນຂຶ້ນໄປເລັກນ້ອຍແລ້ວກໍຈິງ ແຕ່ມັນກໍຍັງບໍ່ອອກຄຳວ່າ buy ຢູ່ນີ້ນະ ສະແດງວ່າມັນກໍຍັງບໍ່ຂຶ້ນຈິງແນ່ນອນ ອາດມີການກັບໄປເລັກນ້ອຍກໍລົງຕໍ່ກໍມີເດີ. ສະນັ້ນໃນຄລິບນີ້ຄືການແນະນຳການລົງທຶນນະ ແນະນຳການລົງທຶນຄັ້ງນີ້ຄືແນະນຳເຄື່ອງມືໃນການລົງທຶນ ເຄື່ອງມືຊ່ວຍໃນການລົງທຶນເທົ່ານັ້ນນະ. ສ່ວນໃຜທີ່ຈະມີຫຼຽນອັນໃດຕ່າງໆນານາ ກໍສາມາດຄົ້ນຫາໄດ້ໝົດເລີຍເດີ ບໍ່ວ່າຈະເປັນທອງຄຳ, ຫຸ້ນຂອງ Facebook, Apple, Tesla ອັນໃດ ຫຼືວ່າຫຸ້ນທອງຄຳ cryptocurrency ສະກຸນໃດ ກໍສາມາດມາຄົ້ນຫາທີ່ນີ້ ແລ້ວເບິ່ງກັບນີ້ ໄປຊື້ໄປຂາຍນະ. ໂອເຄ ຫວັງວ່າຄລິບນີ້ຈະດີຕໍ່ນັກລົງທຶນບາງຄົນທີ່ເທຣດມາດົນແລ້ວບໍ່ຄ່ອຍເຂົ້າໃຈ ຫຼືວ່າເທຣດມາດົນບໍ່ຄ່ອຍຖືໄດ້ນານນະ ສາມາດນຳເທັກນິກ ຫຼືວ່ານຳ indicator ໂຕນີ້ໄປໃຊ້ ຫຼືວ່ານຳສັນຍານໂຕນີ້ໄປຊ່ວຍໃນການຊື້ການຂາຍ ຄິດວ່າອາດຈະມີປະໂຫຍດນະ. ຫາກວ່າໃຜສົນໃຈສາມາດສັ່ງຊື້ເນາະ ສັ່ງຊື້ແລ້ວກໍຕິດຕໍ່ຫາຂ້າພະເຈົ້າໄດ້ເດີ. ເບີ WhatsApp ຂອງຂ້າພະເຈົ້າກໍ 2333541 2 ເປັນເບີ WhatsApp ເນາະ. ໃຜສົນໃຈ indicator ໂຕນີ້ໄປໃຊ້ງານກໍສາມາດຕິດຕໍ່ມາໄດ້ເລີຍເດີ.